ກັບສະບາຍດີ ແລະກໍສະຫວັດດີພີ່ໆເພື່ອນໆ ລຸງປ້ານ້າອາເບິດໝູ່ສູ່ຄົນ. ສຳລັບມື້ນີ້ແມ່ນພວກເຮົາສອງຄົນເນາະ ກະເຂົ້ານອນທີ່ຖຽງສວນມັນຕົ້ນເນາະທຸກຄົນເນາະ. ສວນມັນຕົ້ນທີ່ພວກເຮົາຜ່ານໄວ້ແລ້ວເນາະ ພວກເຮົາກະຈະມາເຝົ້າອັນຄວາຍງົວເນາະທຸກຄົນເນາະ ແລະກະແບບຄົນເນາະທີ່ມັກຂະໂມຍມັນຕົ້ນເນາະທຸກຄົນເນາະ. ພວກເຮົາກະຈະມາຖ້າເບິ່ງເນາະທຸກຄົນເນາະ ເພາະວ່າຢ້ານວ່າເຂົາຈະຂະໂມຍເນາະທຸກຄົນເນາະ. ຖືວ່າກະຢາກຝາກໃຫ້ທຸກຄົນໃຫ້ກຳລັງໃຈເນາະ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາທັງສອງຄົນເນາະ. ໂອເຄເນາະ ມີແຕ່ທຸກຄົນກະສາມາດໄປຕາມເບິ່ງຮັບຊົມຄລິບຂອງພວກເຮົາແບບຍາວໆເລີຍເນາະ. ໄປກັນເລີຍທຸກຄົນເນາະ. ໂອເຄ ຄືວ່າພວກເຮົາກະຈະປັດອະນາໄມໂຕນີ້ເນາະ ໃຫ້ມັນສະອາດເນາະ. ຄືວ່າພວກເຮົາກະບໍ່ໄດ້ອັນນີ້ເນາະ ພວກເຮົາຈະປູເອົາເນາະທຸກຄົນເນາະ ເພາະວ່ານອນຢູ່ຖຽງໄຮ່ນີ້ບໍ່ເປັນຫຍັງເນາະ. ຜ້າຫົ່ມພວກເຮົາກໍມີນະ. ມີດຈ້ຳໂຕເນາະທຸກຄົນເນາະ. ຄືວ່າຈັກໜ້ອຍແມ່ນພວກເຮົາຈະໄປເຍືອງເບິ່ງນຳກັນເນາະ ມັນທີ່ພວກເຮົານີ້ຜ່ານໄວ້ລຽບຮ້ອຍເນາະທຸກຄົນເນາະ. ແຕ່ວ່າພວກເຮົາກໍຈະມານອນຢູ່ນີ້ແຫຼະເນາະ ແຕ່ວ່າຊ່ວງນີ້ບັນຍາກາດຮ້ອນ ພວກເຮົາກໍຈະບໍ່ກາງເຕັນເນາະ ນອນໃນແບບນີ້ເລີຍເນາະທຸກຄົນເນາະ. ພວກເຮົາຈະບໍ່ດັງໄຟເນາະ ເພາະວ່າມັນ ຮ້ອນເນາະ ຮ້ອນອີ່ຫຼີລໍເນາະ. ເພາະວ່າບາງໃນປະເທດກະຝົນຕົກເນາະ ຄືແຖວຫວຽດນາມນີ້ມັນຕົກເນາະ ຝົນເນາະ. ຄືວ່າສວນມັນຕົ້ນນີ້ກໍມີຮົ້ວຢູ່ ແຕ່ວ່າມັນກໍບໍ່ຢູ່ເນາະ. ເພາະວ່າຊ່ວງນີ້ແມ່ນຢູ່ບ້ານຂອງພວກເຮົາ ເຂົາກະກຳລັງເກັບກ່ຽວມັນເນາະ ມັນຕົ້ນໄທເນາະ ເພື່ອຈະໄດ້ຂາຍເນາະ ແຕ່ວ່າພວກເຮົາກະຍັງບໍ່ທັນໄດ້ຮູ້ເນາະວ່າລາຄານີ້ມັນຖືກສ່ຳໃດເນາະ ຍັງບໍ່ທັນໄດ້ຂາຍເນາະ ພວມເຮັດເນາະ ຊ່ວງນີ້ພວມເຮັດ ພວມລົກເນາະທຸກຄົນເນາະ ພວມຜ່ານເນາະ ແຕ່ວ່າພວກເຮົານີ້ຍັງບໍ່ທັນໄດ້ຮູ້ວ່າລາຄາມັນສ່ຳໃດສ່ຳໃດເນາະ ບາງເທື່ອກະ 500-600 ເນາະທຸກຄົນເນາະ ກໍມີ ເພາະວ່າພວກເຮົາກໍຍັງບໍ່ທັນໄດ້ຮູ້ເນາະ. ຄືວ່າຂ້ອຍກໍໃຫ້ເມຍຢູ່ນີ້ແຫຼະເນາະ ມີແຕ່ຂ້ອຍຈະໄປເຍືອງເບິ່ງມັນຕົ້ນເນາະ ທີ່ຜ່ານໄວ້ລຽບຮ້ອຍ. ຢ້ານວ່າໂຈນເນາະ ມາຂະໂມຍມັນຕົ້ນເນາະທຸກຄົນເນາະ ເພາະວ່າມັນແຫ້ງແລ້ວນະ. ອັນນີ້ກໍແມ່ນໂຕທີ່ກູໄວ້ລຽບຮ້ອຍເນາະທຸກຄົນເນາະ ນີ້ ກູໄວ້ລຽບຮ້ອຍແລ້ວ ນີ້ເນາະ. ນີ້ບ່ອນລານມັນເນາະ. ນີ້ລານມັນເນາະທຸກຄົນເນາະ. ໂຕນີ້ແມ່ນຍັງບໍ່ທັນໄດ້ຜ່ານເນາະທຸກຄົນເນາະ ໂຕນີ້. ເຫັນບໍ່ ເພາະວ່າມັນແຫ້ງເນາະ ຊ່ວງຕອນນີ້ແມ່ນມັນແຫ້ງແລ້ວເນາະ ຢ້ານວ່າໂຈນເນາະ ມັນມາລັກເອົາເນາະ ກໍເລີຍມານອນຖ້າເນາະ ນອນເຝົ້າເນາະທຸກຄົນເນາະ. ໂອເຄເນາະ ແຕ່ພວກເຮົາກໍຈະກັບເນາະ ເພາະວ່າຫຼາຍໆເທື່ອເນາະ ຈຶ່ງ ບາງເທື່ອກໍເປັນຊົ່ວໂມງສອງຊົ່ວໂມງຈຶ່ງມາເຍືອງເບິ່ງອີກເນາະທຸກຄົນເນາະ. ແຕ່ວ່າຕອນນີ້ກໍຈະກັບໄປທີ່ກະຕ໊ອບເນາະ ເພາະວ່າເມຍຂອງເຮົານອນຢູ່ຫັ້ນຄົນດຽວເນາະ. ນີ້ກໍຄືມັນຄືກັນເນາະທຸກຄົນເນາະ. ເພາະວ່າຖຽງໄຮ່ນີ້ກະເປ່ເພເນາະທຸກຄົນເນາະ ເຫັນບໍ່ນີ້ ຖຽງສວນມັນຕົ້ນເນາະ. ນີ້ເຫັນບໍ່ ແຖວນີ້ກະເປ່ເພເບິດແລ້ວ. ຖ້າຊ່ວງລະດູຝົນນີ້ມັນອາດຈະນອນບໍ່ໄດ້ເນາະ ແຕ່ວ່າຊ່ວງລະດູນີ້ມັນນອນໄດ້ເນາະ. ມົດບັກຫຼາຍນີ້ ເຫັນບໍ່? ດຽວມາເບິ່ງມົດ. ແລ້ວກະຖືວ່າໂອເຄເນາະທຸກຄົນເນາະ ເພາະວ່າຕອນນີ້ກະຮອດບ່າຍໂມງແລ້ວເນາະ ຕອນຕີ 1 ເນາະທຸກຄົນເນາະ. ມີແຕ່ພວກເຮົາກະຈະກຽມພັກຜ່ອນນອນເນາະ ເພາະວ່າຂ້ອຍກະໄດ້ໄປເຍືອງເບິ່ງສາມລອບແລ້ວເນາະ ແຕ່ວ່າລອບທີໜຶ່ງຂ້ອຍຈະຖ່າຍທຸກຄົນເບິ່ງ ແຕ່ວ່າລອບສອງລອບສາມຈະບໍ່ໄດ້ຖ່າຍເນາະ. ໂອເຄເນາະ ມີແຕ່ພວກເຮົາກະຈະກຽມພັກຜ່ອນນອນເນາະທຸກຄົນເນາະ. ໂອເຄເນາະ ແຕ່ພວກເຮົາກໍສາມາດມາຕິດຕາມນຳກັນເນາະ.